ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າວັນເສົາ ວັນທີ 3 ມັງກອນ 2026. ຂ່າວພາກນີ້ພົບກັບໂຄສົກພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ບຸນຢ້ຽມ. ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າພັນງາ. ມາພົບກັນຄັ້ງທຳອິດໃນປີນີ້ 2026 ພົບໜ້າກັນເປັນຄັ້ງທຳອິດຂອງປີ. ເຈົ້າ, ເຊິ່ງຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ ຂ່າວຕ່າງປະເທດ. ພ້ອມດຽວກັນນີ້ກໍມີການສະຫຼຸບຂ່າວເດັ່ນໃນຮອບປີ 2025 ທີ່ຜ່ານມາ ມານຳສະເໜີໃນຂ່າວເຊົ້າໃນມື້ນີ້ອີກ. ແລະ ນອກຈາກນັ້ນກໍຍັງມີຂ່າວເຫດການຕ່າງໆ ບໍ່ວ່າຈະເປັນເລື່ອງຂອງສະຖານທີ່ທ່ອງທ່ຽວ, ເຊິ່ງໃນມື້ຕົ້ນໆປີ ກໍຄືມື້ວັນທີ 1 ທີ 2 ຂອງເດືອນມັງກອນ 2026 ນີ້ ຫຼາຍໆສະຖານທີ່ທ່ອງທ່ຽວກໍຍັງຄົງຕ້ອນຮັບບັນດານັກທ່ອງທ່ຽວທີ່ເດີນທາງເຂົ້າໄປທ່ອງທ່ຽວຕາມສະຖານທີ່ທ່ອງທ່ຽວຕ່າງໆ ນີ້ເຫັນວ່າມີບັນຍາກາດທີ່ຄຶກຄື້ນ. ໃນມື້ນີ້ຂ່າວເຊົ້າກໍມີລາຍລະອຽດມານຳສະເໜີນຳອີກ. ເຈົ້າ, ພ້ອມດຽວກັນນັ້ນ ເຮົາກໍຍັງມີລາຍລະອຽດຂອງອຸບັດຕິເຫດທີ່ເກີດຂຶ້ນໃນໄລຍະທີ່ສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ມານຳສະເໜີ. ເຈົ້າ, ພ້ອມດຽວກັນນີ້ ເວົ້າເຖິງວ່າອຸບັດຕິເຫດ ໃນຂະນະດຽວກັນປີ 2025 ທ່ານຜູ້ຊົມ, ໝົດປີ 2025 ນີ້ 11 ເດືອນເນາະ 11 ເດືອນຂອງ 2025 ນີ້ ມີອຸບັດຕິເຫດທີ່ເກີດຂຶ້ນນີ້ ມີຜູ້ທີ່ໄດ້ຮັບບາດເຈັບເຖິງ 8,800 ກວ່າຄົນ, ໃນນີ້ເສຍຊີວິດສູງເຖິງ 782 ຄົນ. ສາເຫດຫຼັກໆກໍມາຈາກການຂັບຂີ່ດ້ວຍຄວາມໄວທີ່ເກີນກຳນົດ, ບໍ່ປ່ອຍສິດໃນການໃຊ້ລົດໃຊ້ຖະໜົນ, ພ້ອມດຽວກັນນີ້ກໍດື່ມສິ່ງມຶນເມົາ ແລະ ກໍອື່ນໆອີກ. ເຈົ້າ ຍັງຄົງເປັນສາເຫດເຮັດໃຫ້ມີການເກີດອຸບັດຕິເຫດ ເຊິ່ງສ້າງຄວາມເສຍຫາຍເນາະ. ທຳອິດນີ້ເຮົາມາເລີ່ມກັນທີ່ຂ່າວກ່ຽວກັບການສະຫຼຸບຂ່າວເດັ່ນໃນປີ 2025 ທີ່ຜ່ານມາ ໂດຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມ ແລະ ກ່າວປາໄສໃນເວທີກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປຢ່າງສັບສົນ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ນຳພາຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ພາຍໃຕ້ຫົວຂໍ້ ສິ່ງທ້າທາຍສຳລັບອາຊີໃນໂລກທີ່ມີຄວາມຜັນແປຢ່າງສັບສົນ. ຈັດຂຶ້ນໂດຍສຳນັກຂ່າວນິເກອິ ໃນລະຫວ່າງວັນທີ 29 ຫາ 30 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ໃນກອງປະຊຸມຄັ້ງນີ້, ພະນະທ່ານປະທານປະເທດໄດ້ຂຶ້ນກ່າວຄຳປາໄສ ໂດຍໄດ້ສະແດງວິໄສທັດ ຊຶ່ງມີເນື້ອໃນສ່ອງແສງໃຫ້ເຫັນເຖິງບົດບາດຄວາມສຳຄັນຂອງອາຊີ, ສັນຕິພາບ ແລະ ຄວາມໝັ້ນຄົງໃນພາກພື້ນ ແລະ ສາກົນ ແລະ ສະພາບໃນປັດຈຸບັນທີ່ໂລກກຳລັງປະເຊີນກັບຄວາມຫຍຸ້ງຍາກ, ສັບສົນ, ຄວາມຂັດແຍ່ງທີ່ເກີດຈາກສົງຄາມການຄ້າ, ບັນຫາໄພທຳມະຊາດ, ບັນຫາການປ່ຽນແປງດິນຟ້າອາກາດ, ບັນຫາການນຳໃຊ້ລະບົບຂໍ້ມູນຂ່າວສານ, ເຕັກໂນໂລຊີ ແລະ ໄພຂົ່ມຂູ່ທາງອິນເຕີເນັດ. ເຊິ່ງສະພາບການທ້າທາຍດັ່ງກ່າວ ມັນຮຽກຮ້ອງໃຫ້ປະຊາຄົມໂລກ, ກໍຄືພາກພື້ນອາຊີ, ໃນຖານະເປັນຫົວຈັກຂັບເຄື່ອນທີ່ສຳຄັນຕໍ່ການຂະຫຍາຍຕົວຂອງເສດຖະກິດໃນພາກພື້ນ ແລະ ໂລກ, ທັງເປັນຜູ້ສ້າງຕັ້ງຫຼາຍກົນໄກການຮ່ວມມືໃໝ່ທີ່ກວ້າງຂວາງ ແລະ ຮອບດ້ານ, ເຊິ່ງຕ້ອງໄດ້ສືບຕໍ່ຍົກສູງບົດບາດຂອງຕົນໃນການປະກອບສ່ວນເຂົ້າໃນການແກ້ໄຂບັນຫາ ແລະ ສິ່ງທ້າທາຍດັ່ງກ່າວ, ແນໃສ່ເພື່ອປົກປ້ອງ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງ, ແກ້ໄຂບັນຫາບົນຫຼັກການປະຊາທິປະໄຕ, ສະເໝີພາບ, ສ້າງຄວາມໄວ້ເນື້ອເຊື່ອໃຈກັນ, ເຄົາລົບເຊິ່ງກັນ ແລະ ກັນ, ພ້ອມທັງສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາ, ການເຊື່ອມໂຍງ, ການເຊື່ອມຈອດ ແລະ ການຮ່ວມມືຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ພະນະທ່ານປະທານປະເທດໄດ້ຖືໂອກາດນີ້ສະແດງຄວາມຂອບໃຈຕໍ່ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ, ໂດຍສະເພາະລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຕະຫຼອດໄລຍະທີ່ຜ່ານມາ. ເຊິ່ງປີ 2025 ນີ້ກໍເປັນປີທີ່ມີຄວາມໝາຍຄວາມສຳຄັນສຳລັບສອງປະເທດ, ຄືຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນການທູດລະຫວ່າງລາວ-ຍີ່ປຸ່ນ ແລະ 60 ປີຂອງການເຂົ້າໄປຊ່ວຍເຫຼືອ ສປປ ລາວ ຂອງອາສາສະໝັກຍີ່ປຸ່ນ, ທັງເປັນປີແຫ່ງການຍົກລະດັບການພົວພັນລາວ-ຍີ່ປຸ່ນ, ຍີ່ປຸ່ນ-ລາວ ຈາກຄູ່ຮ່ວມຍຸດທະສາດ ຂຶ້ນມາເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້, ພະນະທ່ານປະທານປະເທດໄດ້ໃຫ້ສຳພາດຕໍ່ສື່ມວນຊົນຂອງຍີ່ປຸ່ນ ເປັນຕົ້ນໜັງສືພິມນິເກອິ, ສະຖານີໂທລະພາບໂຕກຽວ ແລະ BSTV ໂຕກຽວ ກ່ຽວກັບການແກ້ໄຂບັນຫາທີ່ເຄັ່ງຮ້ອນຂອງພາກພື້ນ ແລະ ສາກົນ ທີ່ຕິດພັນກັບສະພາບການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໃນໂອກາດເຂົ້າຮ່ວມກອງປະຊຸມໃນວັນທີ 30 ພຶດສະພາ 2025, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕປະຊາຊົນລາວ ໄດ້ເຂົ້າຢ້ຽມພົບປະກັບສົມເດັດເຈົ້າຈັກກະພັດນາຣູຮິໂຕະ ແຫ່ງປະເທດຍີ່ປຸ່ນ, ທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ຮ່ວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ. ໃນໂອກາດດັ່ງກ່າວ, ພະນະທ່ານປະທານປະເທດໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ພ້ອມຕີລາຄາສູງຕໍ່ສາຍພົວພັນການທູດ, ເຊິ່ງທັງສອງປະເທດຮ່ວມສະເຫຼີມສະຫຼອງສາຍພົວພັນການທູດນຳກັນຄົບຮອບ 70 ປີຢ່າງຄຶກຄື້ນ ແລະ ມີຄວາມໝາຍ, ກໍຄືການທັດສະນະສຶກສາຕົວຈິງ ບັນດາໂຄງການທີ່ເປັນສັນຍະລັກຂອງການຮ່ວມມືລາວຍີ່ປຸ່ນ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດ ແລະ ສັງຄົມຂອງ ສປປ ລາວ ຕະຫຼອດໄລຍະຜ່ານມາ. ອີກເທື່ອໜຶ່ງ, ພະນະທ່ານ ທອງລຸນ ສີສຸລິດ ໄດ້ມີໂອກາດເຂົ້າຢ້ຽມພົບປະສົມເດັດ ໃນໂອກາດເດີນທາງມາຢ້ຽມຢາມປະເທດຍີ່ປຸ່ນຄັ້ງນີ້ ແລະ ສະແດງຄວາມຫວັງວ່າຈະມີໂອກາດໄດ້ຕ້ອນຮັບສົມເດັດເຈົ້າຈັກກະພັດ ແລະ ພະລາຊິນີ ມາຢ້ຽມຢາມ ສປປ ລາວ ໃນເວລາທີ່ສົມເດັດມີຄວາມສະດວກ. ແລະ ໃນປີ 2025 ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ຢູ່ທີ່ປັກກິ່ງ ສາທາລະນະລັດ ປະຊາຊົນຈີນ. ໃນເດືອນຕຸລາ 2025 ທີ່ຜ່ານມາ, ທ່ານນາງ ປານີ ຢາທໍຕູ້ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ພາຍໃຕ້ຫົວຂໍ້ ຄູ່ຮ່ວມຊະຕາກຳ ການເສີມຂະຫຍາຍຂະບວນການໃໝ່ແຫ່ງການພັດທະນາແມ່ຍິງຢ່າງຮອບດ້ານ ທີ່ນະຄອນຫຼວງປັກກິ່ງ ສາທາລະນະລັດ ປະຊາຊົນຈີນ, ໂດຍການເປັນກຽດກ່າວເປີດກອງປະຊຸມໂດຍທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດ ປະຊາຊົນຈີນ, ເຊິ່ງມີບັນດາປະມຸກລັດ, ຫົວໜ້າລັດຖະບານ, ການນຳຂັ້ນສູງ ແລະ ຜູ້ຕາງໜ້າຈາກປະເທດຕ່າງໆ ຫຼາຍກວ່າ 110 ປະເທດ ແລະ ບັນດາອົງການຈັດຕັ້ງສາກົນ, ສະຫະພັນແມ່ຍິງ, ຊາວໜຸ່ມ ແລະ ອົງການຈັດຕັ້ງທາງສັງຄົມ, ໂດຍມີຜູ້ເຂົ້າຮ່ວມທັງໝົດຫຼາຍກວ່າ 800 ທ່ານ. ຈຸດປະສົງຂອງກອງປະຊຸມແມ່ນເພື່ອສົ່ງເສີມບົດບາດ ແລະ ຄວາມສະເໝີພາບຍິງຊາຍ, ການພັດທະນາຢ່າງຮອບດ້ານຂອງແມ່ຍິງໃນທົ່ວໂລກ, ການຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳມວນມະນຸດ ແລະ ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງຢ່າງມີປະສິດທິຜົນ. ໃນພິທີເປີດກອງປະຊຸມ, ທ່ານ ສີຈິ້ນຜິງ ໄດ້ຍົກໃຫ້ເຫັນຜົນສຳເລັດ ແລະ ສິ່ງທ້າທາຍຕະຫຼອດໄລຍະ 30 ປີ ແຫ່ງການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ ນັບຕັ້ງແຕ່ຖືກຮັບຮອງໃນປີ 1995 ເປັນຕົ້ນມາ, ເຊິ່ງມາເຖິງປັດຈຸບັນ, ການພັດທະນາຮອບດ້ານຂອງແມ່ຍິງກຳລັງປະເຊີນກັບສິ່ງທ້າທາຍທີ່ສະຫຼັບຊັບຊ້ອນ, ເປັນຕົ້ນແມ່ຍິງ ແລະ ເດັກຍິງຫຼາຍກວ່າ 600 ລ້ານຄົນໃນທົ່ວໂລກ ຕົກຢູ່ໃນສະພາບທີ່ມີສົງຄາມ, ການປະທະກັນດ້ວຍກຳລັງອາວຸດ, 10 ເປີເຊັນຂອງແມ່ຍິງ ແລະ ເດັກໃນທົ່ວໂລກ ດຳລົງຊີວິດໃນສະພາບທີ່ທຸກຍາກທີ່ສຸດ. ດ້ວຍເຫດນີ້, ທ່ານປະທານ ສີຈິ້ນຜິງ ຈຶ່ງສະເໜີຂໍ້ແນະນຳສີ່ຂໍ້ ຄືການຮ່ວມສ້າງສະພາບແວດລ້ອມທີ່ດີໃນການເຕີບໂຕ ແລະ ພັດທະນາແມ່ຍິງ, ການຮ່ວມກັນບຳລຸງສ້າງກຳລັງແຮງເພື່ອການຊຸກຍູ້ພາລະກິດຂອງແມ່ຍິງຢ່າງມີຄຸນນະພາບສູງ, ການຮ່ວມສ້າງສະພາບການປົກຄອງເພື່ອຮັບປະກັນສິດຜົນປະໂຫຍດຂອງແມ່ຍິງ ແລະ ການຮ່ວມກັນສ້າງສັງກາດໃໝ່ແຫ່ງການຊຸກຍູ້ແມ່ຍິງໂລກ. ເພື່ອສະໜັບສະໜູນການພັດທະນາຮອບດ້ານຂອງແມ່ຍິງໃນທົ່ວໂລກ, ທ່ານປະທານ ສີຈິ້ນຜິງ ໄດ້ປະກາດຈະສົມທົບທຶນມູນຄ່າ 10 ລ້ານໂດລາສະຫະລັດ ໃຫ້ແກ່ອົງການສະຫະປະຊາຊາດສຳລັບແມ່ຍິງໃນ 5 ປີຕໍ່ໜ້າ, ຈະສະໜອງເງິນຊ່ວຍເຫຼືອຈຳນວນ 100 ລ້ານໂດລາສະຫະລັດ ເຂົ້າໃນກອງທຶນພັດທະນາທົ່ວໂລກ ແລະ ການຮ່ວມມືໃຕ້ໆ ເພື່ອຈັດຕັ້ງປະຕິບັດໂຄງການຊຸກຍູ້ການພັດທະນາ ແລະ ຮ່ວມມືຂອງແມ່ຍິງ ແລະ ເດັກຍິງ, ຊ່ວຍເຫຼືອຜ່ານໂຄງການຊຸກຍູ້, ຊ່ວຍເຫຼືອຜ່ານໂຄງການນ້ອຍ ແລະ ງາມ ຈຳນວນຫຼາຍກວ່າ 1000 ໂຄງການ, ຈະເຊື້ອເຊີນແມ່ຍິງຈາກປະເທດຕ່າງໆ ຈຳນວນ 50 ພັນຄົນ ມາເພື່ອແລກປ່ຽນ ແລະ ຝຶກອົບຮົມຢູ່ປະເທດຈີນ ແລະ ຈະສ້າງຕັ້ງສູນສ້າງຂີດຄວາມສາມາດຂອງແມ່ຍິງທົ່ວໂລກ. ໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ກ່າວປາໄສໃນພາກອະພິປາຍທົ່ວໄປ, ໂດຍໄດ້ຕີລາຄາສູງຕໍ່ກັບຄວາມພະຍາຍາມ ແລະ ຄວາມຄືບໜ້າຂອງສາກົນ ໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຜ່ານການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຖະແຫຼງການດັ່ງກ່າວແມ່ນມີຄວາມໝາຍສຳຄັນຢ່າງຍິ່ງໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ປ້ອງກັນການຈຳແນກ, ສົ່ງເສີມສິດທິ ແລະ ຄວາມສະເໝີພາບຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງລາວບັນດາເຜົ່າ ໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ນັບຕັ້ງແຕ່ການຮັບຮອງເອົາຖະແຫຼງການປັກກິ່ງໃນປີ 1995, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຍາດແຍ່ງໄດ້ຜົນສຳເລັດໃນຫຼາຍດ້ານ, ເຮັດໃຫ້ຖານະບົດບາດຂອງແມ່ຍິງລາວໃນເວທີການເມືອງ, ການປະກອບສ່ວນພັດທະນາເສດຖະກິດສັງຄົມ, ຄວາມໝັ້ນຄົງທາງການທູດ, ສັງຄົມຮາກຖານຊຸມຊົນ ແລະ ຄອບຄົວໄດ້ຮັບການຍົກສູງດີຂຶ້ນ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ສປປ ລາວ ຍັງສືບຕໍ່ປະເຊີນໜ້າກັບບັນຫາສິ່ງທ້າທາຍຫຼາຍຢ່າງ ທີ່ໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະແມ່ຍິງ ແລະ ເດັກ. ສະນັ້ນ, ເພື່ອຮັບປະກັນຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ສປປ ລາວ ຈຶ່ງໄດ້ໃຫ້ຄຳໝາຍໝັ້ນທີ່ເຊື່ອມສານເອົາທິດທາງຂອງກອງປະຊຸມຄັ້ງນີ້ ເຂົ້າໃນແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ ແລະ ຈະສືບຕໍ່ປຸກລະດົມທົ່ວປວງຊົນລາວ ແລະ ຮ່ວມມືກັບສາກົນ ເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ແນໃສ່ພັດທະນາແມ່ຍິງລາວບັນດາເຜົ່າຢ່າງຮອບດ້ານ. ສ່ວນໃນວັນທີ 14 ຕຸລາ 2025 ທ່ານນາງ ປານີ ຢາທໍຕູ້ ໄດ້ພົບປະສອງຝ່າຍກັບທ່ານ ຫານ ເຈິງ ຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ໃນໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນລາວ-ຈີນ, ລວມທັງຊົມເຊີຍຜົນສຳເລັດອັນຍິ່ງໃຫຍ່ ແລະ ຫວັງວ່າ ສປ ຈີນ ຈະສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນ ສປປ ລາວ ໃນດ້ານເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ເຕັກໂນໂລຊີ, ການທ່ອງທ່ຽວ, ລວມທັງທ່າແຮງຂອງເສັ້ນທາງລົດໄຟລາວ-ຈີນ, ເພື່ອເປັນການກະກຽມໃຫ້ແກ່ການສະເຫຼີມສະຫຼອງວັນຄົບຮອບການສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ໃນປີ 2026 ເຊິ່ງທັງສອງປະເທດຈະຮ່ວມກັນຈັດຕັ້ງປະຕິບັດປີມິດຕະພາບລາວ-ຈີນ, ຈີນ-ລາວ 2026. ໃນຕອນທ້າຍ, ທ່ານຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືໂອກາດດັ່ງກ່າວເຊື້ອເຊີນການນຳຂັ້ນສູງຂອງ ສປ ຈີນ ເຂົ້າຮ່ວມງານສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເພື່ອເປັນການສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງປະເທດ. ໃນພາກບ່າຍຂອງວັນດຽວກັນ, ທ່ານຮອງປະທານປະເທດໄດ້ລົງຢ້ຽມຢາມພື້ນຖານການຜະລິດສະຫະກອນປູກເຫັດ ຢູ່ບ້ານ ຝູເກີຈວງ, ຕາແສງທົ່ງໂຈ, ນະຄອນຫຼວງປັກກິ່ງ ທີ່ໄດ້ສ້າງອາຊີບໃຫ້ແກ່ປະຊາຊົນພາຍໃນບ້ານ, ໂດຍສະເພາະແມ່ນມີປະຊາຊົນບ້ານທີ່ເປັນເພດຍິງຈຳນວນ 70 ສ່ວນຮ້ອຍ ໄດ້ປະກອບສ່ວນເປັນແຮງງານຂອງສະຫະກອນການຜະລິດ ແລະ ມີລາຍຮັບຈາກການປູກເຫັດຂາຍເປັນສິນຄ້າ. ພ້ອມດຽວກັນນີ້ກໍໄດ້ແລກປ່ຽນບົດຮຽນກ່ຽວກັບການບໍລິຫານຄຸ້ມຄອງລັດຂັ້ນທ້ອງຖິ່ນ ກັບອຳນາດການປົກຄອງບ້ານຝູເກີຈວງ ແລະ ຕາແສງທົ່ງໂຈ ທີ່ຕັ້ງຢູ່ຊານເມືອງຂອງນະຄອນຫຼວງປັກກິ່ງ ແລະ ບໍລິຫານລັດຂັ້ນທ້ອງຖິ່ນ. ຈາກນັ້ນກໍໄດ້ຢ້ຽມຊົມບໍລິສັດວິທະຍາສາດ ແລະ ເຕັກໂນໂລຊີກະສິກຳເສີນໂຈ LV ເຜິງ ທີ່ຄົ້ນຄວ້າ ແລະ ພັດທະນາແນວພັນພືດກະສິກຳພາຍໃນປະເທດຈີນ. ນອກຈາກນັ້ນ, ທາງກະຊວງໂຍທາທິການ ແລະ ຂົນສົ່ງກໍໄດ້ຖືເອົາວຽກງານສາມສ້າງເປັນວຽກງານປົກກະຕິ ແລະ ບຸລິມະສິດໃນການປະຕິບັດພາລະບົດບາດ ແລະ ໜ້າທີ່ຂອງໜ້າທີ່ການເມືອງຂອງຕົນ, ໂດຍສະເພາະກໍແມ່ນໃນໄລຍະ 5 ປີ ກໍຄືນັບຕັ້ງແຕ່ 2019 ເຖິງ 2024 ທີ່ຜ່ານມາ, ການຈັດຕັ້ງຜັນຂະຫຍາຍວຽກງານຂົວທາງຂັ້ນສູນກາງແມ່ນມີຜົນສຳເລັດ. ລາຍລະອຽດຕິດຕາມໄດ້ຈາກລາຍງານ. ແຕ່ແຂວງຫາເມືອງ ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສາມສ້າງ ຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາຂອງກະຊວງໂຍທາທິການ ແລະ ຂົນສົ່ງ ປີ 2024 ຕໍ່ກອງປະຊຸມວຽກງານສາມສ້າງປະຈຳປີ 2025 ທີ່ຜ່ານມາວ່າ ໃນໄລຍະ 5 ປີຜ່ານມາ, ວຽກຂົວທາງມີຜົນສຳເລັດເປັນຢ່າງດີ ເປັນຕົ້ນ ໂດຍພື້ນຖານຮ່າງເນື້ອໃນແຜນຍຸດທະສາດຮອດປີ 2030 ແລະ ວິໄສທັດຮອດປີ 2035 ແລະ ສ້າງແຜນການພັດທະນາ 5 ປີ 2021 ເຖິງ 2025 ຂອງຂະແໜງຂົວທາງ, ສຳເລັດເນື້ອໃນ ແລະ ຮັບຮອງການແບ່ງຄວາມຮັບຜິດຊອບຂອງແຕ່ລະໜ້າວຽກໃນການຄຸ້ມຄອງວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນ ກັບພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ຕາມດຳລັດຂອງລັດຖະບານສະບັບເລກທີ 414/ລບ ລົງວັນທີ 10 ທັນວາ 2019, ສຳເລັດການຄົ້ນຄວ້ານຳສະເໜີ ແລະ ຮັບຮອງດຳລັດວ່າດ້ວຍເຂດສະຫງວນຂອງທາງຫຼວງ ສະບັບເລກທີ 185/ລບ ລົງວັນທີ 20 ມິຖຸນາ 2022, ສຳເລັດການຄົ້ນຄວ້າສ້າງຂໍ້ຕົກລົງວ່າດ້ວຍເຂດສະຫງວນຂອງວົງວຽນ ແລະ ທາງຫຼວງຢູ່ເຂດພູດອຍທີ່ມີພື້ນທີ່ສູງຊັນ ສະບັບເລກທີ 32963/ຍທຂ ລົງວັນທີ 19 ພະຈິກ 2024, ສຳເລັດການຄົ້ນຄວ້າຂໍ້ຕົກລົງວ່າດ້ວຍລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພໃນເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ສະບັບເລກທີ 22312/ກຂທ ລົງວັນທີ 24 ສິງຫາ 2023, ສຳເລັດການເຜີຍແຜ່ລະບຽບ ແລະ ມາດຕະການຄຸ້ມຄອງໂຄງການປີ 2020, ສຳເລັດການເຜີຍແຜ່ລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງໃນປີ 2023, ສຳເລັດການຄົ້ນຄວ້າຮັບຮອງ ແລະ ເຜີຍແຜ່ການນຳໃຊ້ໂຄງສ້າງສູດຄິດໄລ່ລາຄາຫົວໜ່ວຍກິດຈະການກໍ່ສ້າງ ແລະ ສ້ອມແປງຂົວທາງສະບັບປີ 2023, ສຳເລັດການກໍ່ສ້າງ ແລະ ອອກແຈ້ງການກ່ຽວກັບຂັ້ນຕອນ ແລະ ການປະກອບເອກະສານທີ່ຈຳເປັນສຳລັບການສະເໜີຂໍອະນຸຍາດການຂົນສົ່ງພິເສດ, ສຳເລັດການປັບປຸງຄູ່ມືການກວດກາ ແລະ ກຳນົດປະເພດການເປ່ເພຂອງຂົວ, ສຳເລັດການປັບປຸງຄູ່ມືການຄັດເລືອກວິທີການສ້ອມແປງຂົວ ແລະ ການເສີມແຮງຮັບນ້ຳໜັກຂອງຂົວ, ສຳເລັດການຄົ້ນຄວ້າປັບປຸງຮ່າງພາລະບົດບາດຂອງຫົວໜ້າໂຄງການກໍ່ສ້າງທາງຫຼວງ, ໄດ້ຈັດຝຶກອົບຮົມເພື່ອສ້າງຂີດຄວາມສາມາດໃນການຄຸ້ມຄອງສັນຍາວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງທ້ອງຖິ່ນ ປະຕິບັດໄດ້ສອງຫຼັກສູດ, ຜູ້ເຂົ້າຮ່ວມ 48 ເທື່ອຄົນ, ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ນະຄອນຫຼວງວຽງຈັນ ເພື່ອສຳຫຼວດເກັບກຳຂໍ້ມູນສະພາບທາງຫຼວງ ເພື່ອຈັດລຽງບຸລິມະສິດ, ສ້າງແຜນວຽກ ແລະ ແຜນງົບປະມານສຳລັບວຽກບູລະນະຮັກສາ ແລະ ສ້ອມແປງທາງຫຼວງ ໂດຍການນຳໃຊ້ໂປຣແກຣມ ແລະ ອື່ນໆ, ສະໜອງງົບປະມານຮ່ວງກອງທຶນທາງຮ່ວງ 20% ປະຈຳປີ ເພື່ອໂອນໃຫ້ແຂວງ ແລະ ນະຄອນຫຼວງວຽງຈັນເປັນຜູ້ຄຸ້ມຄອງໃນການຈັດຕັ້ງປະຕິບັດ. ສຳເລັດການກໍ່ສ້າງໂຄງການສ້ອມແປງທາງຫຼວງແຫ່ງຊາດ 18 ໂຄງການ ປະຈຳຢູ່ແຕ່ລະແຂວງ ເພື່ອຄຸ້ມຄອງ, ຕິດຕາມກວດກາ ແລະ ຢັ້ງຢືນການຈັດຕັ້ງປະຕິບັດວຽກງານບູລະນະຮັກສາ ແລະ ສ້ອມແປງ ປີ 2022 ເຖິງ 2024 ຈຳນວນ 109 ສັນຍາ, ກວມເອົາຄວາມຍາວຂອງເສັ້ນທາງປະມານ 6,200 ກິໂລແມັດ. ມູນຄ່າສັນຍາທັງໝົດແມ່ນ 941.69 ຕື້ກີບຕໍ່ 3 ປີ, ມີຄວາມຄືບໜ້າສະເລ່ຍ 85%. ຄຽງຄູ່ກັນນັ້ນ, ສຳລັບໜ້າວຽກໄດ້ເພີ່ມເຂົ້າປະກອບມີ ວຽກບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ, ວຽກສ້ອມແປງສຸກເສີນໄພພິບັດທາງຫຼວງແຫ່ງຊາດ, ການຄຸ້ມຄອງທີ່ດິນທາງຫຼວງ, ການຄຸ້ມຄອງງົບປະມານກອງທຶນທາງ, ການນຳໃຊ້ງົບປະມານເກີນແຜນຂອງແຂວງສຳລັບວຽກກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ແລະ ການຄຸ້ມຄອງນ້ຳໜັກລົດບັນທຸກ, ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງດ່ວນ ເຊັ່ນ ທາງດ່ວນແຕ່ບໍ່ເຕັນ ແຂວງຫຼວງນ້ຳທາ ຫາຫ້ວຍຊາຍ ແຂວງບໍ່ແກ້ວ ແລະ ທາງດ່ວນນະຄອນຫຼວງວຽງຈັນ ຫາຮ່າໂນ້ຍ ຊ່ວງທີ 1 ນະຄອນຫຼວງວຽງຈັນ ຫາບໍລິຄຳໄຊ, ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງຫຼວງແຫ່ງຊາດ ເປັນຕົ້ນ ທາງຫຼວງແຫ່ງຊາດເລກ 12 ຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 6, ຂົວຂ້າມແມ່ນ້ຳຂອງຊຽງແມນ ຫາຫຼວງພະບາງ. ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ນຳພາຄະນະຜູ້ແທນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເຂົ້າຮ່ວມກອງປະຊຸມ ເພື່ອເຂົ້າຮ່ວມໃນງານມະຫະກຳທ່ອງທ່ຽວອາຊຽນ ໃນເດືອນມັງກອນ 2025 ທີ່ຜ່ານມາ. ໃນລະຫວ່າງວັນທີ 18 ຫາທີ 20 ມັງກອນ 2025, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມມະຫະກຳທ່ອງທ່ຽວອາຊຽນ ATF 2025 ພາຍໃຕ້ຄຳຂວັນ ສາມັກຄີໜຶ່ງດຽວ ສ້າງອະນາຄົດການທ່ອງທ່ຽວອາຊຽນດ້ວຍກັນ, ເຊິ່ງມີພິທີເປີດຢ່າງເປັນທາງການ ໂດຍມີທ່ານຮອງນາຍົກລັດຖະມົນຕີແຫ່ງມາເລເຊຍ, ລັດຖະມົນຕີວ່າການກະຊວງທ່ອງທ່ຽວ, ສິລະປະວັດທະນະທຳ ພ້ອມດ້ວຍບັນດາເຈົ້າໜ້າທີ່ຂັ້ນສູງຂອງມາເລເຊຍ ແລະ ບັນດາລັດຖະມົນຕີທ່ອງທ່ຽວອາຊຽນ, ຕີມໍເລສເຕ ແລະ ຮອງເລຂາທິການໃຫຍ່ອາຊຽນເຂົ້າຮ່ວມ. ໃນວາລະມະຫະກຳທ່ອງທ່ຽວອາຊຽນ 2025 ATF 2025 ປະກອບມີກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 28, ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນບວກ 3, ສາທາລະນະລັດປະຊາຊົນຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີຄັ້ງທີ 24, ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນອິນເດຍຄັ້ງທີ 12 ແລະ ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຣັດເຊຍຄັ້ງທີ 4, ພ້ອມທັງງານວາງສະແດງການທ່ອງທ່ຽວອາຊຽນ ພາຍໃຕ້ການເປັນປະທານກອງປະຊຸມຂອງທ່ານ ດາໂຕະ ສິ ຕີຢອງ ຄິງຊິງ ລັດຖະມົນຕີກະຊວງທ່ອງທ່ຽວ, ສິລະປະ ແລະ ວັດທະນະທຳແຫ່ງປະເທດມາເລເຊຍ. ບັນດາກອງປະຊຸມໄດ້ທົບທວນຕີລາຄາການຈັດຕັ້ງປະຕິບັດບັນດາກິດຈະກຳບຸລິມະສິດໃນໄລຍະ 2016 ຫາ 2025 ແລະ ໄດ້ປຶກສາຫາລືປະກອບຄຳເຫັນໃສ່ແຜນຍຸດທະສາດການທ່ອງທ່ຽວອາຊຽນສຳລັບປີ 2026 ຫາ 2030 ໂດຍເນັ້ນເປົ້າໝາຍຍົກສູງຄຸນນະພາບການທ່ອງທ່ຽວທີ່ມີຄວາມຮັບຜິດຊອບ, ຄວາມຍືນຍົງ, ການມີສ່ວນຮ່ວມ ແລະ ຄວາມສາມາດໃນການປັບຕົວ ກອງປະຊຸມໄດ້ເນັ້ນໜັກເຖິງຄວາມສຳຄັນຂອງການຮ່ວມມືຂອງບັນດາປະເທດສະມາຊິກອາຊຽນ, ພາກສ່ວນຕ່າງໆທີ່ກ່ຽວຂ້ອງ ແລະ ພາກທຸລະກິດ ເພື່ອບັນລຸການພັດທະນາໃຫ້ມີຄວາມຍືນຍົງ, ໄດ້ຕີລາຄາຜົນສຳເລັດຂອງການຮ່ວມມືທີ່ຕັ້ງໜ້າ. ເຫັນໄດ້ຈາກປີ 2024 ພາກພື້ນອາຊຽນໄດ້ຕອບຮັບນັກທ່ອງທ່ຽວຕ່າງປະເທດເຖິງ 123 ລ້ານກວ່າຄົນ, ເພີ່ມຂຶ້ນ 30.6 ສ່ວນຮ້ອຍຈາກປີ 2023 ເນື່ອງມາຈາກວ່າຫຼາຍປະເທດໄດ້ມີນະໂຍບາຍຕ່າງໆ ເປັນຕົ້ນ ນະໂຍບາຍວີຊາ ແລະ ການພັດທະນາຜະລິດຕະພັນການທ່ອງທ່ຽວໃໝ່ທີ່ຫຼາກຫຼາຍ. ນອກຈາກນີ້, ກອງປະຊຸມໄດ້ເຫັນດີ ແລະ ເປັນເອກະພາບກັນ ສົ່ງເສີມ ແລະ ເພີ່ມທະວີຂອບການຮ່ວມມືດ້ານການທ່ອງທ່ຽວອາຊຽນໃຫ້ມີຄວາມເຂັ້ມແຂງຂຶ້ນຕື່ມ, ໂດຍສະແດງພັນທະຢ່າງແຂງແຮງໃນການປະກອບສ່ວນ ແລະ ຈັດຕັ້ງປະຕິບັດບັນດາກິດຈະກຳການທ່ອງທ່ຽວຢູ່ໃນພາກພື້ນອາຊຽນ ແລະ ພາຍໃນປະເທດຂອງຕົນ ໃຫ້ມີຄວາມເຂັ້ມແຂງ ແລະ ປາກົດຜົນເປັນຈິງ. ໃນໂອກາດງານມະຫະກຳການທ່ອງທ່ຽວອາຊຽນປະຈຳປີ 2025 ໄດ້ມີພິທີມອບຮັບລາງວັນມາດຕະຖານການທ່ອງທ່ຽວອາຊຽນ ໃຫ້ພາກສ່ວນຕ່າງໆ ຈາກພາກລັດ, ພາກທຸລະກິດ ແລະ ຜູ້ປະກອບການຂອງຊຸມຊົນທ້ອງຖິ່ນ ພາຍໃນບັນດາປະເທດສະມາຊິກອາຊຽນ ທີ່ສາມາດປະຕິບັດໄດ້ຕາມເງື່ອນໄຂຕ່າງໆ ທີ່ກຳນົດໄວ້ຢູ່ໃນແຕ່ລະມາດຖານການທ່ອງທ່ຽວອາຊຽນ, ເຊິ່ງລວມມີສີ່ມາດຖານຄື ມາດຖານເຮືອນພັກແຮມອາຊຽນ, ມາດຖານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມອາຊຽນ, ມາດຕະຖານການບໍລິການສະປາອາຊຽນ ແລະ ມາດຕະຖານຫ້ອງນ້ຳສາທາລະນະອາຊຽນ. ເຊິ່ງປີ 2025 ນີ້, ບັນດາປະເທດສະມາຊິກອາຊຽນໄດ້ຮັບລາງວັນມາດຕະຖານທ່ອງທ່ຽວອາຊຽນທັງໝົດ 154 ລາງວັນ, ເຊິ່ງປີນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບ 19 ລາງວັນ ຄື ລາງວັນມາດຕະຖານເຮືອນພັກແຮມອາຊຽນ ສີ່ລາງວັນ, ລາງວັນມາດຕະຖານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ ຫ້າລາງວັນ, ລາງວັນມາດຕະຖານການບໍລິການສະປາອາຊຽນ ຫ້າລາງວັນ ແລະ ລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ໄດ້ຮັບຫ້າລາງວັນ. ເຊິ່ງຜົນສຳເລັດຂອງການຈັດຕັ້ງປະຕິບັດບັນດາມາດຕະຖານການທ່ອງທ່ຽວອາຊຽນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ ແລະ ໃນປີ 2025 ແມ່ນໄດ້ຮັບການຊີ້ນຳນຳພາຈາກການນຳຂັ້ນສູນກາງ, ຂັ້ນແຂວງ ແລະ ການມີສ່ວນຮ່ວມຈາກພາກລັດ, ພາກທຸລະກິດ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາທີ່ກ່ຽວຂ້ອງ. ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໃນມື້ນີ້ຈະນຳສະເໜີທ່ານຜູ້ຊົມກ່ຽວກັບຈຸດພິເສດ, ຄວາມໝາຍສຳຄັນ ແລະ ຄາດໝາຍຕົ້ນຕໍຂອງການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈະດຳເນີນຕາມສະໄໝປົກກະຕິ, ສອດຄ່ອງກັບລະບຽບຂອງພັກສະໄໝທີ 11 ແລະ ຄາດວ່າຈະຈັດຂຶ້ນໃນໄຕມາດທຳອິດຂອງປີ 2026 ເພື່ອຮັບປະກັນໃຫ້ແກ່ການກະກຽມກອງປະຊຸມໃຫຍ່ຂອງພັກດຳເນີນໄປຮອບດ້ານ, ມີເນື້ອໃນເລິກເຊິ່ງ, ຕິດພັນກັບການຍູ້ແຮງຂະບວນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໃນໄລຍະທ້າຍສະໄໝໃຫ້ແຂງແຮງ, ຟົດຟື້ນ, ຕໍ່ເນື່ອງ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແມ່ນຢູ່ໃນໄລຍະສະພາບແວດລ້ອມສາກົນ ແລະ ພາກພື້ນ ສືບຕໍ່ຜັນແປຢ່າງສະຫຼັບຊັບຊ້ອນ, ເຊິ່ງມີທັງສິ່ງເອື້ອອຳນວຍ ແລະ ໄພຂົ່ມຂູ່ຕໍ່ສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງຂອງໂລກ, ເຊິ່ງຈະສົ່ງຜົນກະທົບຕໍ່ການຮ່ວມມື ແລະ ການພັດທະນາຢູ່ພາກພື້ນຕ່າງໆ, ລະບຽບການຂອງໂລກໃໝ່ທີ່ຫຼາຍຂົ້ວອຳນາດພວມກໍ່ຕົວຂຶ້ນ, ປ່ຽນແທນອຳນາດຂົ້ວເກົ່າ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນ, ການປະຕິວັດເຕັກໂນໂລຊີ, ປັນຍາປະດິດ ແລະ ການຫັນເປັນເສດຖະກິດດິຈິຕອນ ຈະເປັນແມ່ແຮງຊຸກດັນການຫັນເປັນໂລກາພິວັດໃຫ້ຫຼາຍຂຶ້ນ, ເປັນປັດໄຈສຳຄັນໃນການພັດທະນາເສດຖະກິດຢູ່ປະເທດທີ່ກຳລັງພັດທະນາ. ໃນຂະນະທີ່ການປ່ຽນແປງຂອງດິນຟ້າອາກາດ, ພະຍາດລະບາດຍັງສືບຕໍ່ເພີ່ມຄວາມຮຸນແຮງ ແລະ ຮັບມືໄດ້ຍາກ, ເຊິ່ງເປັນບັນຫາກວມລວມທີ່ຫຼາຍປະເທດໃຫ້ຄວາມເອົາໃຈໃສ່ແກ້ໄຂຮ່ວມກັນໃນຊຸມປີຕໍ່ໜ້າ. ຜ່ານການຈັດຕັ້ງປະຕິບັດແນວທາງນະໂຍບາຍ, ແຜນການຍຸດທະສາດ, ແຜນພັດທະນາເສດຖະກິດສັງຄົມຂອງພັກ ແລະ ລັດໃນໄລຍະໃໝ່, ເຖິງວ່າຈະມີບັນຫາຄົງຄ້າງຫຼາຍດ້ານ ແລະ ສິ່ງທ້າທາຍທົດສອບ, ສົ່ງຜົນກະທົບບໍ່ໜ້ອຍຕໍ່ການສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນການນຳພາຂອງພັກ, ການບໍລິຫານ, ຄຸ້ມຄອງຂອງລັດ, ແຕ່ພວກເຮົາກໍໄດ້ສ້າງພື້ນຖານ ແລະ ທ່ວງທ່າໃໝ່ຈຳນວນໜຶ່ງ ໃຫ້ແກ່ການພັດທະນາ ແລະ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ພ້ອມນັ້ນ, ປີ 2025 ເປັນປີແຫ່ງການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຮອດປີ 2030 ເຂົ້າສູ່ຄຸນນະພາບໃໝ່, ເຊິ່ງປະເທດຂອງພວກເຮົາຈະໄດ້ທົບທວນ ແລະ ກຳນົດຄາດໝາຍວຽກຈຸດສຸມລະອຽດເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ທັງນອນຢູ່ໃນໄລຍະແຫ່ງການສືບຕໍ່ຍູ້ແຮງປະຕິບັດແນວທາງການປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກທີ່ປະຕິບັດມາ 40 ປີແລ້ວນັ້ນ ໃຫ້ແຂງແຮງ ແລະ ເລິກເຊິ່ງຕື່ມອີກ. ບົນພື້ນຖານນັ້ນ, ພັກເຮົາຕ້ອງໄດ້ສືບຕໍ່ເສີມຂະຫຍາຍມູນເຊື້ອ ແລະ ບົດບາດການນຳພາຂອງພັກເຮົາຕະຫຼອດໄລຍະເຈັດທົດສະວັດຜ່ານມາ ຢ່າງປະດິດສ້າງ, ພ້ອມທັງມີຄວາມສະດຸ້ງໄວຕໍ່ບັນຫາ, ຂໍ້ຂາດຕົກບົກຜ່ອງ, ພ້ອມທັງຕ້ອງຕັດສິນໃຈຢ່າງເດັດຂາດ ແລະ ມີຄວາມເປັນເອກະພາບສູງ ໃນການພິຈາລະນາບັນຫາທີ່ເກີດຂຶ້ນໃຫ້ເລິກເຊິ່ງ, ແທດກັບສະພາບການທ່າອ່ຽງຕົວຈິງ ຢູ່ທັງພາຍໃນ ແລະ ຕ່າງປະເທດ ຢ່າງເປັນລະບົບ ເພື່ອກຳນົດຍຸດທະສາດບາດກ້າວເດີນຂອງປະເທດຊາດ, ກໍຄືການກຳນົດເນື້ອໃນແຫ່ງການເຄື່ອນໄຫວນຳພາຂອງພັກເຮົາໃຫ້ຖືກຕ້ອງໃນຊຸມປີຕໍ່ໜ້າ, ຕາມທິດບູລະນະລະບອບປະຊາທິປະໄຕປະຊາຊົນ, ກ້າວເດີນສູ່ຈຸດໝາຍສັງຄົມນິຍົມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເປັນກອງປະຊຸມທີ່ມີຄວາມໝາຍສຳຄັນທາງປະຫວັດສາດ, ຖືເປັນບາດລ້ຽວສຳຄັນໃນການສືບຕໍ່ຍູ້ແຮງແນວທາງການປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ສ້າງການຫັນປ່ຽນແຂງແຮງ, ເລິກເຊິ່ງ, ຮອບດ້ານ ໃນການນຳພາຂອງຕົນ. ສະນັ້ນ, ຕ້ອງເຮັດໃຫ້ກາຍເປັນກອງປະຊຸມແຫ່ງການສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ ແລະ ເປັນຂີດໝາຍສຳຄັນທາງດ້ານການເມືອງ ເພື່ອຍົກສູງບົດບາດຄວາມສາມາດນຳພາຂອງພັກເຮົາໃຫ້ເຂັ້ມແຂງຂຶ້ນ. ທ່ານຜູ້ຊົມ, ເຮົາຈະໄປເບິ່ງທີ່ຕົວເລກຂອງອຸບັດຕິເຫດ, ເຊິ່ງໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ນັບແຕ່ວັນທີ 29 ທັນວາ 2025 ຈົນຮອດວັນທີ 1 ມັງກອນ 2026 ແມ່ນມີຄົນເຈັບທີ່ເຂົ້າປິ່ນປົວຢູ່ທີ່ໂຮງໝໍມິດຕະພາບທັງໝົດ 184 ກໍລະນີ. ຖ້າທຽບໃສ່ໃນປີກ່ອນ ຖືວ່າມີຕົວເລກທີ່ຫຼຸດລົງ. ດຣ. ສອນໄຊ ລາຊະວົງ ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 1 ມັງກອນ 2026 ນີ້ວ່າ, ໃນໄລຍະຂອງການສະເຫຼີມສະຫຼອງປີໃໝ່ສາກົນ, ເຊິ່ງໄລຍະນີ້ແມ່ນມີການສັງສັນເປັນຈຳນວນຫຼາຍ ແລະ ມີການດື່ມສິ່ງມຶນເມົາທີ່ມີທາດເຫຼົ້າ, ຈຶ່ງເຮັດໃຫ້ມີການເກີດອຸບັດຕິເຫດເປັນຈຳນວນຫຼາຍ, ໂດຍສະເພາະກໍແມ່ນອຸບັດຕິເຫດຕາມທ້ອງຖະໜົນ, ເຊິ່ງນັບຕັ້ງແຕ່ວັນທີ 29 ທັນວາ 2025 ເຖິງວັນທີ 1 ມັງກອນ 2026 ມີຄົນເຈັບທີ່ເຂົ້າມາປິ່ນປົວຢູ່ພະແນກສຸກເສີນພາຍນອກໂຮງໝໍມິດຕະພາບທັງໝົດ 184 ກໍລະນີ, ໃນນັ້ນອຸບັດຕິເຫດທ້ອງຖະໜົນ 81 ກໍລະນີ, ເຂົ້ານອນໂຮງໝໍ 20 ກໍລະນີ, ເຂົ້ານອນ ICU ໜຶ່ງກໍລະນີ, ເສຍຊີວິດໜຶ່ງກໍລະນີກ່ອນຮອດໂຮງໝໍ. ການບໍລິການໃນໄລຍະເວລາດັ່ງກ່າວນີ້ ພວກເຮົາກໍໄດ້ມີຄວາມພ້ອມທຸກຢ່າງ, ມີຄວາມສະດວກ ແລະ ບັນດາອຸປະກອນ ແລະ ຢູກຢາຕ່າງໆ ພວກເຮົາກໍມີຄວາມພ້ອມ, ພ້ອມດ້ວຍບຸກຄະລາກອນກໍແມ່ນມີຄວາມພ້ອມ. ສະແດງວ່າເຫັນວ່າການບໍລິການນີ້ມີຄວາມສະດວກສະບາຍ, ອ້າຍເອື້ອຍນ້ອງພະນັກງານກໍບໍ່ມີຫາງສຽງຄອມເມັນຈາກສັງຄົມເນາະ. ອັນນີ້ກໍແມ່ນວ່າພວກເຮົາກໍຖືວ່າໄດ້ໃຫ້ການບໍລິການ ແລະ ພວກເຮົາກໍຈະໄດ້ສືບຕໍ່ໃຫ້ການບໍລິການຈົນຕະຫຼອດໄລຍະເທດສະການສຳເລັດໃນທ້າຍປີ ກໍຄືໃນປີໃໝ່ສາກົນນີ້. ເປັນວັນເສົາວັນທິດນີ້ກໍຍັງເປັນວັນພັກຢູ່, ກໍແມ່ນ ກໍຫຼາຍພາກສ່ວນ ຫຼືວ່າຫຼາຍຄອບຄົວກໍຍັງຊິມີການສະເຫຼີມສະຫຼອງ. ສະນັ້ນ ຢາກຝາກໄວ້ບັນດາທ່ານທີ່ວ່າຖ້າດື່ມແລ້ວເມົາ ກໍຢາກໃຫ້ມີສະຕິ, ບໍ່ຢາກໃຫ້ຂັບລົດຫັ້ນແຫຼະ, ບໍ່ຢາກໃຫ້ໃຊ້ລົດໃຊ້ຖະໜົນ, ອາດຈະເກີດອຸບັດຕິເຫດໄດ້, ເພາະວ່າພວກເຮົານີ້ ການດື່ມເຫຼົ້າ ຖ້າວ່າເຖິງຂັ້ນມຶນເມົາແລ້ວ ມັນກໍບໍ່ສາມາດຄວບຄຸມດ້ານສະຕິ ຫຼືວ່າຄວບຄຸມຍານພາຫະນະໄດ້ຢ່າງເປັນປົກກະຕິໄດ້, ສາມາດເກີດເປັນຄວາມສ່ຽງທີ່ພາໃຫ້ເກີດອຸບັດຕິເຫດໄດ້. ສະນັ້ນ ຝາກໄວ້ໃຫ້ພໍ່ແມ່ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນຮ່ວມກັນ ຈົ່ງມີສະຕິ ແລະກະເຄົາລົບລະບຽບກົດຈະລາຈອນຢ່າງເຄັ່ງຄັດ, ຊ່ວຍເຫຼືອຊຶ່ງກັນແລະກັນເຈົ້າ. ເຖິງແມ່ນວ່າຈະບໍ່ມີຄົນເຈັບເຂົ້າມາປິ່ນປົວເປັນຈຳນວນຫຼາຍ, ແຕ່ໂຮງໝໍກໍໄດ້ມີການກຽມຄວາມພ້ອມຕະຫຼອດ 24 ຊົ່ວໂມງ ເພື່ອເປັນການຮັບມືໃນຕໍ່ໜ້າ, ໂດຍທາງໂຮງໝໍໄດ້ມີການກຽມຕຽງນອນຂອງຄົນເຈັບ, ອຸປະກອນການແພດ, ພະນັກງານແພດໝໍ, ໂດຍສະເພາະກໍແມ່ນໄລຍະ 7 ວັນອັນຕະລາຍ ຄືນັບຕັ້ງແຕ່ວັນທີ 29 ທັນວາ 2025 ເຖິງວັນທີ 3 ມັງກອນ 2026. ນັ້ນກໍແມ່ນຕົວເລກຂອງການເກີດອຸບັດຕິເຫດໃນໄລຍະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່, ແຕ່ວ່າມາເບິ່ງສຳລັບຕົວເລກຂອງການເກີດອຸບັດຕິເຫດ ທ່ານຜູ້ຊົມ, ນັບຕັ້ງແຕ່ຕົ້ນປີ 2025 ກໍຄືນັບຕັ້ງແຕ່ເດືອນມັງກອນຈົນເຖິງເດືອນພະຈິກ 2025 ນີ້ ໃນຂອບເຂດທົ່ວປະເທດ ມີອຸບັດຕິເຫດທີ່ເກີດຂຶ້ນທັງໝົດແມ່ນ 5,740 ເລື່ອງ. ໃນນີ້ມີພາຫະນະທີ່ເປ່ເພເສຍຫາຍເຖິງ 10,229 ຄັນ, ມີຜູ້ທີ່ໄດ້ຮັບບາດເຈັບເຖິງ 8,873 ຄົນ. ໃນຂະນະດຽວກັນນັ້ນກໍມີຜູ້ເສຍຊີວິດເຖິງ 782 ຄົນ. ເຊິ່ງສາເຫດຫຼັກໆຂອງການເກີດອຸບັດຕິເຫດນັ້ນກໍຍັງມາຈາກການຂັບຂີ່ລົດດ້ວຍຄວາມໄວທີ່ເກີນກຳນົດ ແລະ ບໍ່ປ່ອຍສິດໃນການສັນຈອນ, ດື່ມສິ່ງມຶນເມົາແລ້ວຂັບຂີ່ ແລະ ອື່ນໆ. ສຳລັບ 10 ອຸບັດຕິເຫດທີ່ຮຸນແຮງທີ່ເກີດຂຶ້ນໃນຂອບເຂດທົ່ວປະເທດໃນປີ 2025 ເຮັດໃຫ້ມີຜູ້ເສຍຊີວິດທັງໝົດແມ່ນແປດຄົນ, ມີຜູ້ໄດ້ຮັບບາດເຈັບ 58 ຄົນ, ໃນນັ້ນບາດເຈັບສາຫັດຫົກຄົນ. ອັນດັບໜຶ່ງໄດ້ແກ່ ລົດເມວຽງຈັນຫາປາກເຊ ເສຍຫຼັກຕົກລົງຂ້າງທາງ ແລະ ໄປຕຳໃສ່ຕົ້ນໄມ້ ໃນເວລາປະມານ 5 ໂມງເຊົ້າຂອງວັນທີ 26 ມັງກອນ 2025 ຢູ່ບ້ານພູດາວແຈ້ງໃຫຍ່ ຂອງເມືອງລະຄອນເພັງ ແຂວງສາລະວັນ. ລົດຄັນດັ່ງກ່າວນີ້ມີຜູ້ໂດຍສານທັງໝົດແມ່ນ 43 ຄົນ, ມີຄົນໄດ້ຮັບບາດເຈັບທັງໝົດ 30 ຄົນ, ເສຍຊີວິດຄາທີ່ໜຶ່ງຄົນ. ໃນນັ້ນມີຄົນຕ່າງປະເທດ 25 ຄົນ, ບາດເຈັບສາຫັດສາມຄົນ ແລະ ຄົນລາວສີ່ຄົນ, ບາດເຈັບສາຫັດໜຶ່ງຄົນ. ອັນດັບສອງ, ລົດພ່ວງແກ່ມັນຕົ້ນເສຍຫຼັກຕຳໃສ່ລົດຕອກໆ ຢູ່ເຂດບ້ານຫຼັກ 40 ຂອງເມືອງປາກຊ່ອງ ແຂວງຈຳປາສັກ, ເຮັດໃຫ້ມີຜູ້ເສຍຊີວິດຄາທີ່ສາມຄົນ ແລະ ໄດ້ຮັບບາດເຈັບຫົກຄົນ. ເຊິ່ງເຫດການດັ່ງກ່າວນີ້ເກີດຂຶ້ນໃນເວລາປະມານ 7 ໂມງ 15 ນາທີ ຂອງວັນທີ 2 ເມສາ 2025. ສາເຫດແມ່ນລົດພ່ວງເບກແຕກ ເຮັດໃຫ້ລົດເສຍການຄວບຄຸມ ແລ້ວໄປຕຳໃສ່ລົດຕອກໆ ແລ້ວປີ້ນ. ອັນດັບສາມ, ລົດພ່ວງເສຍຫຼັກຕຳຮ້ານຂາຍແນວກິນຢູ່ແຄມທາງ ແລ້ວປີ້ນລົງຂ້າງທາງ ຢູ່ເຂດບ້ານໂພໄຊ ຂອງເມືອງໂພນທອງ ແຂວງຈຳປາສັກ, ມີຜູ້ເສຍຊີວິດຄາທີ່ສອງຄົນ, ບາດເຈັບສອງຄົນ. ເຫດການເກີດຂຶ້ນໃນເວລາ 15 ໂມງ 25 ນາທີ ຂອງວັນທີ 1 ມີນາ 2025. ອັນດັບສີ່ ແມ່ນລົດບັນທຸກ 10 ລໍ້ຕຳກັນຕົກຂົວ ຢູ່ເຂດບ້ານຊຽງດາ ຫານາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ທີ່ໄດ້ຮັບບາດເຈັບສີ່ຄົນ ເປັນເພດຊາຍທັງໝົດ, ໃນນັ້ນມີເດັກນ້ອຍອາຍຸ 8 ປີ ກັບ 6 ປີ ແລະ 22 ປີ, ສ່ວນຜູ້ຊາຍແມ່ນອາຍຸ 35 ປີ, ອາການສາຫັດ ເນື່ອງຈາກຕິດຢູ່ພາຍໃນລົດ. ເຫດການດັ່ງກ່າວນີ້ເກີດຂຶ້ນໃນເວລາ 11 ໂມງ 35 ນາທີ ຂອງວັນທີ 4 ມັງກອນ 2025. ອັນດັບຫ້າ ແມ່ນລົດໃຫຍ່ຕຳກັນຫ້າຄັນຊ້ອນ ແລະ ລົດຈັກໜຶ່ງຄັນ. ເຫດການເກີດຂຶ້ນຢູ່ສາມແຍກໄຟແດງ ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ໄດ້ຮັບບາດເຈັບຫ້າຄົນ. ເຫດການເກີດຂຶ້ນໃນເວລາ 16 ໂມງ 11 ນາທີ ຂອງວັນທີ 8 ມັງກອນ 2025. ອັນດັບຫົກ, ລົດໃຫຍ່ຕຳກັບລົດຈັກແລ້ວເຈີດໄປຕຳໃສ່ລົດເກັງຟໍຈູເນີ ແລະ ລົດຈັກອີກໜຶ່ງຄັນທີ່ຈອດຢູ່ແຄມທາງ, ລວມເປັນທັງໝົດແມ່ນສີ່ຄັນ ຢູ່ເຂດບ້ານສີຊົມຊື່ນ ເຂດເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ມີຜູ້ເສຍຊີວິດຄາທີ່ໜຶ່ງຄົນ ແລະ ບາດເຈັບອີກສີ່ຄົນ. ເຫດການເກີດຂຶ້ນເວລາປະມານ 23 ໂມງ 46 ນາທີ ຂອງວັນທີ 5 ກຸມພາ 2025. ອັນດັບທີເຈັດ ແມ່ນລົດພ່ວງຕຳກັບລົດກະບະຢູ່ເຂດບ້ານຫາງຊິງ ຂອງເມືອງປາກຊັນ ແຂວງບໍລິຄຳໄຊ, ເຮັດໃຫ້ມີຜູ້ໄດ້ຮັບບາດເຈັບສາຫັດສາມຄົນ, ໃນນັ້ນເປັນເພດຊາຍສອງຄົນ ແລະ ເພດຍິງອີກໜຶ່ງຄົນ. ເຫດການເກີດຂຶ້ນໃນເວລາ 23 ໂມງຂອງວັນທີ 19 ສິງຫາ 2025. ອັນດັບແປດ, ລົດກະບະຕຳກັນສາມຄັນ, ປີ້ນອອກຂ້າງທາງໜຶ່ງຄັນ, ມີຜູ້ໄດ້ຮັບບາດເຈັບສອງຄົນ. ຈຸດເກີດເຫດແມ່ນຢູ່ທີ່ບ້ານບໍ່ເຫຼັກ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ເຫດການເກີດຂຶ້ນໃນເວລາ 20 ໂມງ 56 ນາທີ ຂອງວັນທີ 19 ຕຸລາ 2025. ອັນດັບເກົ້າ, ລົດຂົນດິນຕຳກັບລົດເກັງ ແລ້ວຕຳໃສ່ເຮືອນຢູ່ແຄມທາງ ຢູ່ເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຮັດໃຫ້ຄົນຂັບລົດເກັງເສຍຊີວິດຄາທີ່ໜຶ່ງຄົນ. ເຫດການເກີດຂຶ້ນໃນເວລາ 7 ໂມງ 20 ນາທີ ຂອງວັນທີ 6 ຕຸລາ 2025. ແລະ ອັນດັບ 10 ແມ່ນລົດໃຫຍ່ເສຍຫຼັກຕຳລົດຈັກ 18 ຄັນ ຢູ່ບ້ານດົງສະຫວາດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ເຮັດໃຫ້ມີຄົນໄດ້ຮັບບາດເຈັບໜຶ່ງຄົນ. ເຫດການເກີດຂຶ້ນໃນເວລາ 2 ໂມງ 20 ນາທີ ຂອງວັນທີ 14 ສິງຫາ 2025. ທ່ານຜູ້ຊົມ, ສຳລັບບັນຍາກາດການທ່ອງທ່ຽວຢູ່ທີ່ສະຖານທີ່ທ່ອງທ່ຽວຕາມແຫ່ງຕ່າງໆໃນນະຄອນຫຼວງວຽງຈັນ ໃນມື້ວັນທີ 1 ມັງກອນ 2026 ເຫັນວ່າມີບັນຍາກາດຄຶກຄື້ນ, ເຊິ່ງໜຶ່ງໃນສະຖານທີ່ທ່ອງທ່ຽວດັ່ງກ່າວ ແມ່ນສວນບັນດາເຜົ່າຢູ່ທີ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ກໍໄດ້ມີນັກທ່ອງທ່ຽວເຂົ້າມາທ່ຽວຊົມຫຼາຍກວ່າໄລຍະປົກກະຕິ. ສວນບັນດາເຜົ່າຖືວ່າເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ມີຊື່ສຽງ ແລະ ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມເປັນຈຳນວນຫຼາຍ, ເພາະວ່າເປັນສະຖານທີ່ທ່ອງທ່ຽວທີ່ປະສົມປະສານລະຫວ່າງຮີດຄອງປະເພນີ, ວິຖີການດຳລົງຊີວິດຂອງບັນດາເຜົ່າຕ່າງໆໃນລາວ. ເມື່ອນັກທ່ອງທ່ຽວເຂົ້າມາທ່ອງທ່ຽວ ແມ່ນຈະໄດ້ຮູ້ເຖິງວັດທະນະທຳ, ຮີດຄອງປະເພນີຂອງແຕ່ລະເຜົ່າ ແລະ ໃນມື້ທຳອິດຂອງປີ 2026 ນີ້ ເຊິ່ງເປັນມື້ພັກຜ່ອນ, ເຫັນໄດ້ວ່າມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວເປັນຈຳນວນຫຼວງຫຼາຍ. ຄັບ ເພາະເຮົາກໍເຫັນວ່າມື້ນີ້ກໍມີແຂກມາຈຳນວນຫຼວງຫຼາຍແລ້ວເນາະ, ແຕ່ເຊົ້າມາຮອດດຽວນີ້ກໍວຽນໄປວຽນມາຢູ່ນີ້, ຄືເຂົາກໍໄປໄປມາໆຢູ່ນີ້ຫຼາຍໆເນາະ. ແລະ ໃນນັ້ນພວກເຮົາຈະມີ ປີໃໝ່ປີນີ້ ພວກເຮົາຈະມີການສະແດງຂອງເດັກນ້ອຍເຍົາວະຊົນເລີຍເນາະ ທີ່ເຂົາເປັນເຜົ່າມົ້ງນີ້. ນອກນັ້ນພວກເຮົາຈະມີການສະແດງຂອງຜູ້ໃຫຍ່ ມີຟ້ອນຕ່າງໆເນາະ. ສະນັ້ນ ເມື່ອມີບັນຍາກາດ ເຂົາກໍຈະຜັດກັນໄປຮ້ອງເພງ ມີຫຍັງຕ່າງໆ. ນອກນັ້ນເຂົາເຈົ້າຈະຜັດກັນໄປເວົ້າ ຮຽນໃຫ້ທັກສະ ຍົກສູງທັກສະເຂົາເຈົ້າໃຫ້ມັນສູງຂຶ້ນເລື້ອຍໆ. ອັນນີ້ນີ້ ຂ້າພະເຈົ້າໄດ້ເຮັດແນວນັ້ນ ໃຫ້ມັນມີບັນຍາກາດ. ແລະ ຂ້າພະເຈົ້າເອງກໍຂໍຂອບໃຈນຳແຂກທີ່ມາຢ້ຽມມາຢາມມາຊົມຢູ່ສວນບັນດາເຜົ່າຂອງເຮົາໃນມື້ນີ້. ຖືວ່າພວກເຮົາກໍເນາະ ຖືວ່າເຮັດເພື່ອວ່າເຮັດໃຫ້ແຂກໃຫ້ຄົນມາແລ້ວດີໃຈວ່າມັນສົມມາສົມຄວນເນາະ ເຂົາເຈົ້າເຮັດມາແລ້ວໄດ້ຊິມອາຫານ ໄດ້ຊົມສິ່ງທີ່ງາມໆ ແລະກໍໄດ້ຮັບຮູ້ເນາະ ເລື່ອງບັນດາເຜົ່າຕ່າງໆ. ຫຼາຍທ່ານເຂົ້າໄປໃນຫໍພິພິທະພັນ ເຂົາເຈົ້າສະເຫງີວ່າ ໂອ້ ເຮັດໄດ້ປານນີ້ເລີຍຫວາ. ອັນນີ້ບາງຄົນບໍ່ເຂົ້າໃຈວ່າພວກເຮົາໃນບ້ານຊົນເຜົ່າຈະມີຫຼາກຫຼາຍເນາະ. ອັນນັ້ນແມ່ນສິ່ງທີ່ດີທີ່ສຸດເນາະ ໃຫ້ພວກເຂົາເຈົ້າວ່າມາແລ້ວເຂົາເຈົ້າເນາະ ເຂົາໄດ້ຮັບຄວາມຮູ້ ແລະ ເຂົາຈະເຫັນສິ່ງແປກໆ. ໂດຍສະເພາະແມ່ນບາງຄົນຈະບໍ່ເຂົ້າໃຈວ່າ ຢູ່ທາງໃນຈະມີບ້ານຊົນເຜົ່າ ແລະ ມີຄົບເນາະ ຂໍ້ມູນຕ່າງໆຢູ່ຫັ້ນຄົບໝົດ. ແລະ ບັດນີ້ເຮົາກໍໄດ້ພັດທະນາ ບໍ່ວ່າການຕົບແຕ່ງດອກໄມ້ຕ່າງໆ ກໍຄົບໝົດແລ້ວ ຖືວ່າສຳເລັດແລ້ວ ສົມບູນສົມຄວນແລ້ວ. ສຳລັບກິດຈະກຳໃນການສະເຫຼີມສະຫຼອງປີໃໝ່ສາກົນ 2026 ສວນບັນດາເຜົ່າຈະມີຫຼາຍກິດຈະກຳ ໂດຍຈະເນັ້ນໃສ່ປະເພນີຂອງບັນດາເຜົ່າຕ່າງໆຂອງລາວ, ການສະແດງສິລະປະວັນນະຄະດີຂອງເຜົ່າມົ້ງ, ກິດຈະກຳການຖາມຕອບ, ແລກປ່ຽນຄວາມຮູ້ທາງດ້ານວັດທະນະທຳ ແລະ ກິດຈະກຳອື່ນໆ. ແຕ່ວ່າປີ 2026 ນີ້ ພວກຂ້າພະເຈົ້າຕຽມແລ້ວວ່າຊິພ້ອມແລ້ວ ຈະຮັບແຂກຮັບຄົນ. ສະນັ້ນ ຂ້າພະເຈົ້າຈະເຮັດໃຫ້ມັນງາມທີ່ສຸດ ເພື່ອມັນເປັນແຫຼ່ງທ່ອງທ່ຽວທີ່ດຶງດູດ. ໂດຍສະເພາະພວກເຮົາຈະເວົ້າເລື່ອງກ່ຽວກັບເລື່ອງຊົນເຜົ່າໃຫ້ຫຼາຍທີ່ສຸດ, ເຮັດໃຫ້ຄົນມາແລ້ວນະ ໄດ້ທ່ອງທ່ຽວ, ໄດ້ເບິ່ງອັນງາມໆ, ໄດ້ຖ່າຍຮູບງາມ, ພ້ອມນັ້ນໄດ້ຮຽນຮູ້ກ່ຽວກັບເລື່ອງຊົນເຜົ່າໄດ້ຫຼາຍໄປເລີຍເນາະ. ແມ່ນຫາບ່ອນທີ່ວ່ານັ່ງກິນຮ້ານອາຫານ ບໍ່ ອາຫານກໍແມ່ນ ຈະແມ່ນຫໍພິພິທະພັນກໍແມ່ນເດ້. ພວກເຮົາຈະເຮັດເປັນຫໍພິພິທະພັນນ້ອຍໆໜຶ່ງ ກ່ຽວກັບເລື່ອງຊົນມອນຂະແມເນາະ ໃນໝວດໝູ່ມອນຂະແມ. ໃນມອນຂະແມຈະມີສາມຊົນເຜົ່າ, ແຕ່ພວກເຮົາເຮັດຢູ່ໃນນີ້ຢູ່ປະມານ ມີບັນຈຸຢູ່ປະມານ 12 ຊົນເຜົ່າ ແລະ ໂຕຫຼັງໃຫຍ່ໆຈະເປັນລວມຂອງ 33 ຊົນເຜົ່າ. ແຕ່ຈະເວົ້າໂດຍຫຍໍ້ໆ ເອົາແຕ່ຈຸດພິເສດຂອງແຕ່ລະເຜົ່າອອກມາເວົ້າ, ຈຸດເດັ່ນຂອງແຕ່ລະເຜົ່າຂອງຢູ່ໃນມອນຂະແມເອົາມາເວົ້າ. ສະນັ້ນ ໄດ້ກິນອາຫານແລ້ວເນາະ ຍັງມີຕູບແອເຢັນໆ ແລະ ຍັງໃນນັ້ນຈະມີຂໍ້ມູນກ່ຽວເລື່ອງຊົນເຜົ່າຂອງ 33 ຊົນເຜົ່າ ແລ້ວນຳນັ້ນ ເຮົາຈະມີຢູ່ເນາະ ເຮັດພາບງາມໆ ເຮັດບ່ອນງາມໆເນາະ ໃຫ້ຄົນມາຖ່າຍຮູບ ອາດຈະປ່ຽນເຄື່ອງເປັນຊົນເຜົ່າຕ່າງໆຂອງມອນຂະແມ ແລະ ລົງໄປຖ່າຍຮູບຢູ່ຫັ້ນເນາະ. ເຄື່ອງພວກເຮົາກະກຽມໄປພ້ອມແລ້ວເນາະ ທີ່ວ່າເປັນເນາະ ເປັນ 400-500 ຊຸດ ກ່ຽວກັບເລື່ອງຊົນເຜົ່ານີ້ ເພື່ອໃຫ້ຄົນມາເນາະ ມາຖ່າຍເຄື່ອງ ເພື່ອມາຖ່າຍຮູບເນາະ. ສະນັ້ນ ນອກຈາກທີ່ວ່າພັດທະນາສະຖານທີ່ໃຫ້ງາມແລ້ວ ເຮົາຍັງພັດທະນາເລື່ອງອາຫານ, ສາມ ມາພັດທະນາເລື່ອງການບໍລິການ, ສີ່ ມາພັດທະນາເລື່ອງເນາະ ຕົບແຕ່ງໃຫ້ມັນງາມໆ ໃຫ້ຄົນໄປຖ່າຍຮູບຫຍັງຕ່າງໆ. ອັນນີ້ແມ່ນພວກເຮົາກະກຽມເຮັດຈັ່ງໃດໃຫ້ແຂກມາແລ້ວເນາະ ຢາກມາອີກ. ໃນແຜນຕໍ່ໜ້າ, ທາງສວນແມ່ນຈະພັດທະນາໃຫ້ມີຫຼາຍສີສັນ, ໂດຍຈະເນັ້ນການປຸກຕູບ ແລະ ຮ້ານອາຫານຂອງເຜົ່າຕ່າງໆໃນລາວເພີ່ມຂຶ້ນ ເພື່ອໃຫ້ຄົບທຸກຊົນເຜົ່າ, ເພື່ອເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວນັບມື້ນັບຫຼາຍຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການໃຫ້ເຂົ້າກັບບັນຍາກາດຂອງການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ 2026 ນີ້, ເຫັນໄດ້ວ່າບັນດາສະຖານທີ່ທ່ອງທ່ຽວ ລວມໄປເຖິງຮ້ານອາຫານຕ່າງໆ ກໍມີບັນຍາກາດທີ່ຄຶກຄື້ນ ເຊັ່ນດຽວກັບທາງສວນ Amazing ຕຳແຊບ ເຊິ່ງກໍເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ກຳລັງໄດ້ຮັບຄວາມນິຍົມຫຼາຍຈາກທາງສັງຄົມ, ເຊິ່ງຕັ້ງຢູ່ທີ່ບ້ານໜອງສອງຫ້ອງ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ການເດີນທາງແມ່ນບໍ່ໄກຈາກຕົວເມືອງຫຼາຍ ແລະ ກໍເປັນສະຖານທີ່ທີ່ກວ້າງຂວາງ ເພື່ອເປັນການຮອງຮັບບັນດານັກທ່ອງທ່ຽວທຸກລະດັບທີ່ໄປໃຊ້ບໍລິການ. ທ່ານ ເຄນ ໄກຫາລາດ ເຈົ້າຂອງສວນ Amazing ຕຳແຊບ ໄດ້ກ່າວວ່າ ເມື່ອກ່ອນຕົນເອງເຄີຍເຮັດທຸລະກິດດ້ານອື່ນມາກ່ອນແລ້ວ, ແຕ່ກໍບໍ່ປະສົບຜົນສຳເລັດ, ຈຶ່ງໄດ້ຕັດສິນໃຈມາບຸກເບີກເນື້ອທີ່ດິນຈຳນວນ 1.5 ເຮັກຕາ. ໃນນັ້ນໄດ້ແບ່ງປູກດອກໄມ້ ເພື່ອເຮັດເປັນສວນໄວ້ໃຫ້ແຂກຄົນທີ່ມາໄດ້ມີຈຸດຖ່າຍຮູບ, ເຊິ່ງແຮງບັນດານໃຈມາເຮັດສວນດອກໄມ້ນີ້ ກໍຍ້ອນໄດ້ໄປທ່ຽວຊົມສວນດອກໄມ້ຢູ່ຕ່າງປະເທດ, ເລີຍມີແນວຄວາມຄິດມາເຮັດຢູ່ບ້ານຂອງຕົນເອງ, ກໍເລີຍສຶກສາຮຽນຮູ້ ແລະ ລົງມືເຮັດດ້ວຍຕົນເອງ, ເຫັນວ່າໄດ້ຮັບຜົນຕອບຮັບຈາກສັງຄົມເປັນຢ່າງດີ, ເນື່ອງຈາກເປັນສະຖານທີ່ທ່ອງທ່ຽວທີ່ມີການປະສົມປະສານກັນຢູ່ຈຸດດຽວ ທີ່ມີທັງບ່ອນທ່ຽວຊົມຄວາມສວຍສົດງົດງາມຂອງດອກໄມ້, ບ່ອນນັ່ງຫຼິ້ນ, ບ່ອນກິນອາຫານ ແລະ ເປັນບ່ອນພັກຜ່ອນສຳລັບເດັກນ້ອຍ. ສຳລັບດອກໄມ້ທີ່ນຳມາປູກກໍສະຫຼັບຊັບຊ້ອນປ່ຽນໄປແຕ່ລະປີ. ໃນປີນີ້ແມ່ນປູກດອກກະຈາຍ ແລະ ດອກດາວເຮືອງ, ເຊິ່ງແນວພັນນຳເຂົ້າຈາກປະເທດເພື່ອນບ້ານ. ຈະໃຊ້ເວລາປູກຢູ່ຫຼາຍເດືອນຈຶ່ງອອກດອກ ແລະ ຈະເບັ່ງບານພຽງແຕ່ 2 ເດືອນເຄິ່ງ ຫາ 3 ເດືອນເທົ່ານັ້ນ. ເຊິ່ງໄລຍະນີ້ດອກໄມ້ກຳລັງອອກດອກເບັ່ງບານເຕັມສວນຢ່າງສວຍສົດງົດງາມ, ມີທັງດອກບົວສີແດງ ແລະ ສີເຫຼືອງ ບານກະຈາຍເຕັມສວນ, ບວກກັບການຈັດສັນທີ່ເປັນລະບຽບຮຽບຮ້ອຍ, ຍິ່ງເພີ່ມຄວາມງົດງາມໄປຕື່ມອີກ, ດຶງດູດສາຍຕາຂອງນັກທ່ອງທ່ຽວຈຳນວນຫຼາຍເຂົ້າໄປຖ່າຍຮູບເກັບໄວ້ເປັນທີ່ລະນຶກ. ນອກຈາກໄດ້ຊົມສວນດອກໄມ້ທີ່ສວຍງາມແລ້ວ, ທາງສວນເຮົາຍັງມີອາຫານທີ່ແຊບໆຫຼາຍລາຍການ, ມີສະຖານທີ່ຈອດລົດທີ່ກວ້າງຂວາງ, ມີຫ້ອງນ້ຳສະອາດ, ມີບ່ອນນັ່ງຫຼິ້ນສຳລັບລູກຫຼານ ແລະ ມີສາລານັ່ງຫຼິ້ນກິນເຂົ້າຟັງເພງນຳອີກ. ກ່ອນຊິມາຕັ້ງຮ້ານນີ້ກໍມີແຮງບັນດານໃຈ ກໍຄືວ່າເຮົາມີເນື້ອທີ່ດິນຢູ່ 9 ໄຮ່ ເພື່ອຢາກໃຫ້ເຮັດບ່ອນຮັບແຂກຮັບຄົນ ກໍຄືວ່າຄວາມຄິດແຕ່ນ້ອຍເນາະ, ຄວາມຄິດແຕ່ນ້ອຍກໍຢາກມາເຮັດສວນເຮັດຫຍັງນັ້ນແຫຼະ, ເພາະຢາກເຮັດສວນແບບກະເສດ ແຕ່ວ່າທາງທ່ອງທ່ຽວເນາະ, ກໍລະຄ່ອຍມາລິເລີ່ມມັນຕັ້ງແຕ່ປີ 2020 ກ່ອນໂຄວິດໜ້ອຍໜຶ່ງ 2-3 ເດືອນນີ້ແຫຼະ. ໃນຮ້ານຂອງພວກເຮົາກໍມີດອກໄມ້ ແລ້ວກະເປັນຊິກເນເຈີຂອງມັນກະມີເປັນຂາຍປະເພດຕຳເນາະ, ຕຳ ແລ້ວກະມີອາຫານຕາມສັ່ງທຸກປະເພດແຫຼະ. ຕອນແລງພວກເຮົາກໍມີໂຊນຊີ້ນດາດ ພວກມາຮັບ ມີອາຫານເຄື່ອງດື່ມ ແລ້ວກະການບໍລິການກໍຄືມັນຈະມີກິດຈະກຳບາງຄັ້ງຄາວເນາະ ບາງມື້, ແຕ່ວ່າປີນີ້ຫັ້ນເຮົາບໍ່ທັນໄດ້ຈັດກິດຈະກຳ ເພາະວ່າມັນຈະສວນກັບອັນປຸນຈີຈຽງ ເຂົາເຈົ້າຫາກໍເລີກມື້ວານມື້ຊືນນີ້. ສ່ວນລາຄາເຂົ້າຊົມສວນດອກໄມ້ ຜູ້ໃຫຍ່ 30,000 ກີບ, ເດັກນ້ອຍ 20,000 ກີບ, ຜູ້ເຖົ້າ ແລະ ເດັກນ້ອຍຕ່ຳກວ່າ 5 ປີ ແມ່ນເຂົ້າຊົມໂດຍບໍ່ເສຍຄ່າ. ສ່ວນອາຫານກໍຈະມີຫຼາກຫຼາຍລາຍການໄວ້ບໍລິການລູກຄ້າໄດ້ເລືອກ, ຕົ້ນຕໍແມ່ນຕຳອາເມຊິງ, ພິຊຊາ, ປາໜຶ້ງບັກນາວ, ປາລາດພິກ, ຈືນລູກຂ່າງ, ປະເພດຍຳ, ເຂົ້າຜັດ ແລະ ອື່ນໆອີກຫຼາຍຢ່າງ ແລະ ທີ່ສຳຄັນລາຄາບໍ່ແພງ. ຍັງບໍ່ພໍເທົ່ານີ້, ທາງຮ້ານຍັງມີບໍລິການເຄື່ອງດື່ມ, ມີບຸບເຟຊີ້ນດາດ, ລາຄາ 119,000 ກີບຕໍ່ໜຶ່ງຄົນ, ເລີ່ມເປີດເວລາ 16 ໂມງ 00 ເປັນຕົ້ນໄປ. ທີ່ຜ່ານມາ 30 ປີກະບໍ່ຄ່ອຍພຽງພໍ, ແຕ່ວ່າປີ 2025 2026 ເຮົາກະໄດ້ມາຂະຫຍາຍໂຊນອີກສອງໂຊນເນາະ ທີ່ສາມາດຮອງຮັບແຂກໄດ້ປະມານເກືອບ 1,000 2,000 ຄົນລະຕໍ່ມື້ເນາະເຈົ້າ. ເຊີນຊວນອັນແຂກທຸກທ່ານລະເນາະ ເຂົ້າມາຫຼິ້ນສວນອາເມຊິງຂອງພວກເຮົາ, ກະຍັງມີໂຊນເດັກນ້ອຍຫຼິ້ນເນາະ, ກະໂຊນລົດຊິງເນາະ, ພວກເຮົາກະຊິເພີ່ມສະປຣິງບອດ ເພີ່ມເຄື່ອງຫຼິ້ນເດັກນ້ອຍເຂົ້າມາເພີ່ມຕື່ມເນາະເຈົ້າ. ເຮົາກະສາມາດຈັດງານລ້ຽງໄດ້ປະມານແຂກ 200 ຄົນເນາະເຈົ້າ, ສາມາດຮັບໄດ້ເນາະເຈົ້າ. ບໍ່ວ່າຈະເປັນອາຫານຕາມສັ່ງ ຫຼືວ່າຈະກິນແບບບຸບເຟກໍໄດ້ເຈົ້າ. ສະນັ້ນ, ເພື່ອໃຫ້ນັກທ່ອງທ່ຽວໄດ້ສຳຜັດໃນການທ່ຽວຊົມດອກໄມ້ຢູ່ຕະຫຼອດປີ, ສວນດອກໄມ້ກໍກຳລັງປູກດອກດາວເຮືອງຕື່ມອີກປະມານ 2 ເຮັກຕາ. ຖືວ່າມາສວນອາເມຊິງຕຳແຊບ ແລ້ວກິນອາຫານແຊບ, ໄດ້ຊົມດອກໄມ້ຕະຫຼອດທັງປີ ແລະ ໃນອະນາຄົດຈະມີແຜນທີ່ຈະປູກໃຫ້ຫຼາຍສີສັນຂຶ້ນຕື່ມອີກ. ພ້ອມນັ້ນຍັງຈະໄດ້ມີການປັບປຸງພັດທະນາສວນໃຫ້ມີສິ່ງແປກໃໝ່ຢູ່ຕະຫຼອດ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.